ເຮືອລຳນີ້ນີ້ເປັນເຮືອທີ່ວ່າເພິ່ນເຮັດມາຈາກຊາກສົງຄາມແຕ່ສະໄໝກ່ອນພີ່ນ້ອງ. ແຕ່ກ່ອນເພິ່ນຈະບໍ່ໄດ້ໃຊ້ອັນຕະປູໃດ໋ພີ່ນ້ອງເນາະ, ຈະໃຊ້ສະຫຼັກເອົາ ຄືເອົາໄມ້ກັບໄມ້ ໄປສວນ ພາຍອະດືໄປນຳ ເອົານ້ຳເອົາເຂົ້າໄປກິນພ້ອມເນາະ. ເມື່ອກ່ອນນີ້ ຖ້າວ່າຄົນເຂດນີ້ນີ້ ເຂົາຈະສື່ສານກັນ ຫຼືວ່າຕິດຕໍ່ກັນນີ້ ຕິດຕໍ່ກັນບໍ່ໄດ້ເລີຍພີ່ນ້ອງເນາະ. ຖ້າວ່າໂຊກດີໄປ ຖ້າວ່າໃຜມີໂທລະສັບມືຖື ກະເຊື່ອມຕໍ່ເຄືອຂ່າຍປະເທດຫວຽດນາມໄດ້, ແຕ່ວ່າຜູ້ໃດບໍ່ມີກະ ໂອ້ ກໍຕ້ອງໄດ້ຂີ່ລົດຈັກໄປຫາພີ່ນ້ອງ ພີ່ນ້ອງເອີຍ ໄປຫາກັນພຸ້ນແຫຼະເນາະ. ຖ້າວ່າຊ່ວງຝົນກະເປັນຊ່ວງທີ່ວ່າຕັດຂາດຈາກໂລກພາຍນອກເລີຍແຫຼະ. ນີ້ຄືແມ່ນ້ຳເຊບັ້ງຫຽງເນາະ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ. ເຮົາເລາະລຽບລົງໄປນີ້ ຈົນໄປຮອດບ້ານໃໝ່ພະບັງພຸ້ນແຫຼະພີ່ນ້ອງ, ແມ່ນ້ຳເຊບັ້ງຫຽງ ໄຫຼໄປໃສ່ເມືອງເຊໂປນ ແລ້ວກໍໄຫຼອອກໄປໃສ່ແມ່ນ້ຳຂອງພີ່ນ້ອງເນາະ. ຈຸດກຳເນີດແມ່ນ້ຳເຊບັ້ງຫຽງນີ້ແມ່ນມາຈາກປະເທດຫວຽດນາມນະ. ຢູ່ທາງເຂດນີ້ນ້ຳເຊບັ້ງຫຽງຈະບໍ່ເລິກພີ່ນ້ອງເນາະ, ຈະບໍ່ເລິກ ຈະເປັນແກ້ງຫີນນ້ອຍໆ ຢາກຄືກັບເມືອງເຟືອງ ເມືອງວັງວຽງພີ່ນ້ອງເນາະ, ຢູ່ທີ່ແຂວງວຽງຈັນເນາະ, ຢາກຄ້າຍໆກັນ ບັນຍາກາດຢາກແບບນັ້ນ. ແຕ່ວ່າຢູ່ທາງນີ້ນີ້ຈະບໍ່ມີຕຶກສູງພີ່ນ້ອງ, ຍັງເປັນແບບທຳມະຊາດ 100% ຢູ່ນະ. ທາງເຂດນີ້ຈະບໍ່ມີບ້ານພັກ ບໍ່ມີຕຶກສູງເນາະ. ການໃຊ້ຊີວິດຂອງຊາວບ້ານເຂົາເຈົ້າຢູ່ເຂດນີ້ກະຊິໃຊ້ຊີວິດຕາມທຳມະຊາດ 90% ພີ່ນ້ອງ, ແລ້ວກະຫາຢູ່ຫາກິນ ແລ້ວກະເຮັດໄຮ່ເຮັດສວນພີ່ນ້ອງເອີຍເນາະ, ຂາຍພືດຂາຍຜັກນີ້ແຫຼະ. ສິນຄ້າທີ່ເຂົາເຈົ້າເຮັດນີ້ກະເຫັນເປັນສິນຄ້າທີ່ວ່າເຂົາເຈົ້າອັນນັ້ນ ຂາຍອອກກັບໄປປະເທດຫວຽດນາມພີ່ນ້ອງເນາະ. ເຂົາບໍ່ຕ້ອງໄປຮອດຫວຽດນາມກໍໄດ້ ແຕ່ວ່າຈະມີພໍ່ຄ້າທາງຫວຽດນາມນີ້ເອົາລົດມາຮັບເອົາເລີຍພີ່ນ້ອງ, ບໍ່ວ່າຈະເປັນມັນສຳປະຫຼັງ ເປັນພືດພັນຕ່າງໆ ເປັນໝາກກ້ວຍພີ່ນ້ອງ ຫຼືວ່າພືດມາແຕ່ປ່າແຕ່ດົງ ຫຼືວ່າຮາກຢາດີຕ່າງໆເນາະ, ຫວຽດນາມຈະມາຊື້ເອົາກັບຊາວບ້ານເຂົາເຈົ້າ. ເພາະວ່າປ່າຢູ່ທາງເຂດນີ້ຈະເປັນປ່າທີ່ວ່າອຸດົມສົມບູນ 100% ພີ່ນ້ອງ. ທາງຫຼັງຍັງເປັນປ່າໄມ້ຢູ່ເດ້, ຕົ້ນໄມ້ບັກໃຫຍ່ໆເລີຍພຸ້ນ. ເຂດນີ້ກໍຄືເຂດຈຽງຕູບພີ່ນ້ອງເນາະ. ເຂດຈຽງຕູບນີ້ເພິ່ນກຳລັງພັດທະນາເດ້ພີ່ນ້ອງ. ບາງຄົນກໍຄິດວ່າ ໂອ້ ຢູ່ໃນນີ້ບໍ່ມີໂຮງຮ່ຳໂຮງຮຽນ. ພຸ້ນ ຂ້າງໜ້າພຸ້ນພີ່ນ້ອງເອີຍ, ໂຮງຮຽນເພິ່ນເຮັດຂຶ້ນມາໃຫ້ນ້ອງໆເພິ່ນຢູ່ໃນເຂດຊົນເຜົ່ານີ້ ກໍຖືວ່າເປັນໂຮງຮຽນທີ່ວ່າໃຫຍ່ນະ. ໂອ້ ເຫັນບໍ່? ຢູ່ເທິງຫົວພູພຸ້ນພີ່ນ້ອງ. ມີທັງໂຮງຮຽນ ແລ້ວກໍມີທັງສຸກສາລາພ້ອມ ຫຼືວ່າໂຮງໝໍນ້ອຍໆຫັ້ນເນາະ, ເພິ່ນເຮັດຢູ່ເທິງພຸ້ນແຫຼະ. ເປັນໂຮງຮຽນຊັ້ນປະຖົມ ມັດທະຍົມ ຢູ່ໃນເຂດຈຽງຕູບ, ຈະມີຫຼາຍໆໝູ່ບ້ານທີ່ວ່າເຂົາເຂົ້າມາຮຽນຢູ່ນີ້ ແລ້ວກໍມີຫໍພັກພ້ອມພີ່ນ້ອງຢູ່ນັ້ນເນາະ, ສຳລັບນັກຮຽນຊົນເຜົ່າເຮົາເນາະ ທີ່ວ່າເຂົາເຈົ້າຮຽນຢູ່ນີ້. ເພາະວ່າໃຜຢູ່ເຮືອນໃກ້ກະນອນເຮືອນ, ຖ້າວ່າໃຜຢູ່ບ້ານໄກພີ່ນ້ອງ ກະນອນຢູ່ໂຮງຮຽນນີ້ກໍໄດ້ເນາະ. ໜຶ່ງອາທິດກໍເມືອເຮືອນເທື່ອໜຶ່ງ. ເຂົາຈະຮຽນແຕ່ຈັນຮອດສຸກພີ່ນ້ອງ ຢູ່ທາງນີ້ເນາະ. ນັກຮຽນເຂົາກຳລັງໄປໂຮງຮຽນ ເຫັນບໍ່? ເຂົາຍ່າງຂຶ້ນໂຮງຮຽນພຸ້ນພີ່ນ້ອງເອີຍເນາະ. ເອົາ ອັນນີ້ກໍຄືເຂດຈຽງຕູບ ເປັນເຂດຊາຍແດນລາວຫວຽດນາມ, ບໍ່ແມ່ນສະຖານທີ່ທ່ອງທ່ຽວພີ່ນ້ອງເນາະ, ແຕ່ເປັນໝູ່ບ້ານຊົນເຜົ່າເຮົານີ້ແຫຼະ. ເອົາ ທາງເຂດນີ້ຈະມີໄຟຟ້ານະ, ຈະມີໄຟຟ້າ ມີສັນຍານໂທລະສັບ, ແຕ່ບໍ່ມີນ້ຳປະປາເດີ, ເພິ່ນຈະໃຊ້ນ້ຳລິນເອົາເນາະ. ອັນນີ້ຄືນ້ອງໆບັນດາຊົນເຜົ່າເຂົາເຈົ້າຈະໄປຫາຢູ່ຫາກິນ. ອະດືບໍ ຢູ່ທາງຫຼັງ ອະນວກ. ສະບາຍດີ ອ້າຍເບິ່ງແດ່ ອະນວກເຈົ້າ. ອັນນີ້ຄືອະນວກແມ່ນບໍ່? ແມ່ນ. ເອີ ອະນວກ ເຈົ້າຊິໄປຫາກິນຢູ່ໃສ? ເຊບັ້ງຫຽງນີ້ ຊ່ອນປາເຊບັ້ງຫຽງນີ້ບໍ່? ຢູ່ທາງຫຼັງນີ້ບໍ່? ໂອ້ ຮູ້ຈັກຫາຢູ່ຫາກິນແລ້ວໃດ໋. ເອີ ຊິໄປຊ່ອນປານີ້ ຢູ່ເຊບັ້ງຫຽງ ສາມອ້າຍນ້ອງພີ່ນ້ອງເນາະ. ສະບາຍດີ ໄປຊ່ອນປາເຊບັ້ງຫຽງ. ສາມອ້າຍນ້ອງຊິພາກັນໄປ ນີ້ ໄປ ໄປ ເປາະ ເປາະ ເປາະ. ນີ້ອະດືນີ້ ເຫັນບໍ່? ມັດໃສ່ຫຼັງນີ້ແມ່ນອະດືເນາະ ອະດືເນາະ. ຊິພາກັນໄປຫາຢູ່ຫາກິນ ໄປຊ່ອນປາພີ່ນ້ອງ. ນີ້ທາງຫຼັງບ້ານເພິ່ນຈະເປັນເຊບັ້ງຫຽງນະ ແມ່ນ້ຳເຊບັ້ງຫຽງເລີຍ. ໂອ້ ສະບາຍດີ ບັນຊວນ ຕຳແຈ່ວ. ໂອ້ ອັນນີ້ແກງແຈ່ວຈະໂດຍ ຈະໂດຍ. ອັນນີ້ຄືເຮືອນຄົວ ຮືອນຄົວເນາະ. ໄວ້ຕັ້ງຢູ່ຄົວກິນເພິ່ນຢູ່ນີ້ພີ່ນ້ອງເອີຍ. ເພິ່ນ ທາງນີ້ຈະຖືວ່າເປັນບ້ານທີ່ວ່າດີກວ່າເກົ່າແລ້ວ ໄດ້ໄຄກວ່າເກົ່າແລ້ວ ມີໄຟຟ້າ ມີສັນຍານໂທລະສັບແລ້ວເນາະ. ຍາມຝົນນີ້ກໍໄປສະດວກຢູ່ບໍ່? ຍາມຝົນ ນີ້ ອອກໄປພະບັງ ອອກໄປວິລະ ອອກໄປເຊໂປນໄດ້ຢູ່ບໍ່? ຍາມນີ້ ຍາມຝົນ ຍາມຝົນ ຍາມຝົນຕົກເອີຍ ບໍ່ໄດ້ດອກ. ໂອ້ ຖ້າອອກຈາກຫວຽດ ອອກໄປຫວຽດຢ່າງດຽວເນາະ. ໄປອອກຈາກຫວຽດ. ເຂົາວ່າຊິໄປເມືອງເຊໂປນ ເພິ່ນອອກໄປທາງຫວຽດພີ່ນ້ອງ. ເຂົ້າໄປດ່ານແດນສະຫວັນເນາະ. ອອກໄປພຸ້ນກໍໄດ້ ສະດວກສະບາຍກວ່າ. ໝູ່ບ້ານເຂົາເຈົ້ານີ້ດີຢ່າງດຽວ ກໍຄືມີສອງເສັ້ນທາງທີ່ເຂົາເດີນທາງໄປໄດ້ນະ. ອັນນີ້ງວຍເດີບໍ່? ເດີ. ນ້ຳດື່ມພີ່ນ້ອງ ນ້ຳດື່ມເພິ່ນນີ້ເອົາມາໄດ້ທາງໃດ? ນ້ຳ ນີ້ຕັກຢູ່ທໍ່ມັນແຫຼະ. ໂອ້ ນ້ຳບາດານ. ບໍ່ ບໍ່ແມ່ນນ້ຳບາດານ ນ້ຳລິນ ເຮັດທໍ່ຕໍ່ໜ້ານີ້. ໂອ້ ນ້ຳລິນ. ນ້ຳລິນ ນ້ຳນະໄວ້ອາບພ້ອມ ໄວ້ກິນພ້ອມເນາະ. ເອົາ ຂອບມົກຂອບໃຈຫຼາຍໆ ເພິ່ນກຳລັງຊິຈາໂດຍ. ເອົາ ເຊີນແຊບເດີ ເຊີນແຊບ. ເອົາ ຈາໂດຍ. ເອົາເລີຍ ເອົາເລີຍ. ຈາໂດຍ ເພິ່ນກໍບໍ່ມີຫຍັງຫຼາຍເດ້ ຜັກ. ຜັກ ຜັກ ຜັກກາດ. ຜັກກາດ. ບໍ່ມີອາຫານກິນ. ບໍ່ມີປາເນາະ. ບໍ່ ບໍ່. ອັນນີ້ຄືເຮືອນຄົວເພິ່ນພີ່ນ້ອງ ເຮືອນຄົວແບບຄລາສສິກນະ ມິນິມອລ. ບໍ່ມີ. ບໍ່ມີປາເລີຍ. ບໍ່ມີປາແມ່ນບໍ່? ໃສ່ນ້ຳເຊນີ້. ໂອ້ ອີກຈັກໜ້ອຍເນາະ ເດືອນ 10 ພຸ້ນແຫຼະເນາະ. ປາມັນຂຶ້ນເດືອນ 10 ພີ່ນ້ອງ ປາຊ່ວງນີ້ບໍ່ມີແຫຼະ ມີກໍບໍ່ຫຼາຍ ນ້ອຍໆ. ບໍ່ຫຼາຍ. ອ່ະ ຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງເອີຍ. ອັນນີ້ຄືບ້ານເຂດຈຽງຕູບນະ ຈຽງຈູບ ຈຽງຕູບ. ເຮົາມາໃນເຂດນີ້ນີ້ ເຮືອນຊານເພິ່ນຍັງເຫັນເພິ່ນມຸງໃບຕອງຄໍ້ຢູ່ໃດ໋ພີ່ນ້ອງ ໃບຕອງຄໍ້ ໃບປໍເນາະ. ຖ້າວ່າຢູ່ຝັ່ງໄທເພິ່ນຈະຮ້ອງວ່າໃບປໍແມ່ນບໍ່ພີ່ນ້ອງ ແມ່ນບໍ່? ເນາະ ແຕ່ບ້ານລາວເຮົາ ທາງລາວເຮົານີ້ຈະຮ້ອງວ່າໃບຕອງຄໍ້ພີ່ນ້ອງເອີຍເນາະ. ນີ້ ອັນນີ້ຄືເຮືອນໃບຕອງຄໍ້ ເຮືອນຄລາສສິກເດີ. ໃບຕອງຄໍ້ນີ້ຢາກຫາຍາກແລ້ວເດ້ ເພາະວ່າແຕ່ກ່ອນນີ້ຈະມີຫຼາຍ ຈະມີຫຼາຍພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ບໍ່ຢາກມີແລ້ວໃບຕອງຄໍ້ນີ້. ໃບຕອງຄໍ້ຈະຄືກັບຕົ້ນຕານເນາະ ຈະຄືກັບຕົ້ນຕານຕົ້ນພ້າວພີ່ນ້ອງ ຈະຄ້າຍໆກັນ. ນີ້ ບ້ານຊວນ ອີ່ແມ່ເອີຍ ສະບາຍດີ ສະບາຍດີ ບ້ານຊວນ. ບ້ານຊວນ ເອີ ເບິ່ນຕາແຫຼະ. ເຮັດຫຍັງອັນນີ້? ລະຄົງ ສານ ສະບວຍຄືເຈົ້າ. ໂອ້ ສານ ເພິ່ນກຳລັງຊິຈັກໄມ້ເອົາໄປສານພີ່ນ້ອງ ສານຕິບເຂົ້າ ສານກະພາງເນາະ. ສານອາຈ້ອຍ ສານແນວຜັດເຂົ້າຕ່າງໆ ກັບຜູ້ເຖົ້າເພິ່ນນີ້ເປັນເດ້. ເດັກນ້ອຍໄວລຸ້ນຄຸມື້ນີ້ບໍ່ຢາກເປັນແລ້ວພີ່ນ້ອງເນາະ. ເພິ່ນນີ້ອາຍຸໄດ້ຈັກປີແລ້ວປີນີ້? ອາຍຸອີ່ແມ່ຈັກປີແລ້ວ? ໄດ້ບໍ່ 80? ໝົດດຳ ໝົດດຳ ໝົດດຳ. ໂອ້ ເພິ່ນເວົ້າພາສາຫວຽດນາມເດີພີ່ນ້ອງ ເນາະ. ບໍ່ຮູ້ພາສາລາວເດ້ ວັນນີ້ ບໍ່ຮູ້ ເພາະວ່າເພິ່ນເປັນຄົນລຸ້ນເກົ່າ ຮູ້ນ້ອຍໆ ພາສາລາວເນາະ ຮູ້ບໍ່ຫຼາຍ. ເພິ່ນເວົ້າ ເພິ່ນຮູ້ແຕ່ພາສາອັນຫວຽດນາມ ຫວຽດນາມນະ. ໄປຕາມຈີນ ຈີນເມີຍ ຈີນເມີຍ. ເຂົ້າໃຈຕະ? ບໍ່ເຂົ້າໃຈເລີຍ. ບໍ່ໜວດບໍ່ເຂົ້າໃຈພາສາຫວຽດນາມພີ່ນ້ອງ. ເອົາໆ ປະມານເພິ່ນ ອາຍຸແມ່ເພິ່ນນີ້ປະມານເກືອບ 80 ປີແຫຼະພີ່ນ້ອງເອີຍເນາະ ເນາະ. ຂອບອົກຂອບໃຈແມ່ເອີຍ. ໂດຍ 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 ຄຳເອີ້ນ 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 ຄຳເອີ້ນ. ເອົາ ຍ່າງເລາະເບິ່ງພີ່ນ້ອງ ອັນນີ້ຄືເຮືອນເພິ່ນເດ້ ເຮືອນແມ່ເພິ່ນ ເປັນເຮືອນແບບຄລາສສິກເລີຍ. ສະບາຍດີ ສະບາຍດີ ສະບາຍດີ. ເຮືອນເພິ່ນມີໄຟຟ້າເຂົ້າມາແລ້ວພີ່ນ້ອງ. ໂອ້ ແຕ່ງຢູ່ຄົວກິນຢູ່ນີ້ເລີຍ. ສະບາຍດີລະ ຈາແກ້ວມາ ກິນຂະໜົມ. ຊ່ຳນີ້ຍັງບໍ່ໄດ້ໄປໂຮງຮຽນເລີຍເນາະ. ໄຄແລ້ວ ໂຮງຮຽນເຂົ້າມາຮອດພີ້ແລ້ວເດ້. ຂອບໃຈ ຈັບເອົາ ເຫຍເດ້. ອັນນັ້ນ ຜັດເຂົ້າບໍ່? ໂອ້ ຮຳ ຮຳເຂົ້າເບືອ ເຂົ້າເບືອພີ່ນ້ອງ ເຂົ້າປ່ຽນ ບໍ່ແມ່ນເຂົ້າເບືອ ເຂົ້າປ່ຽນ ຮຳເຂົ້າປ່ຽນ. ເອົາໄປເກືອໝູບໍ່? ເກືອໝູເກືອໄກ່. ໂອ້ ໂອ້ ອາຈໍກໍຢູ່ນັ້ນ. ອ້າວ ເພິ່ນມີເຄື່ອງສີແລ້ວໃດ໋. ນີ້ ເຄື່ອງສີເພິ່ນກໍມີແລ້ວ ແຕ່ວ່າເພິ່ນຍັງຕຳເຂົ້າ ຍັງຜັດຢູ່ ພີ່ນ້ອງເອີຍເນາະ. ອັນນີ້ຄືເຂົ້າປ່ຽນເພິ່ນ ເອົາໄວ້ເກືອໝູ ເກືອໄກ່. ຍັງຕຳຢູ່ບໍ່ເຂົ້າກະ? ຍັງ. ຍັງຕຳຄືເກົ່າ. ແລ້ວ ແລ້ວ. ເອີ ເຈົ້າຕຳແລ້ວແລ້ວ ບໍ່ໃຊ້ອັນນີ້ ບໍ່ໄດ້ໃຊ້ບໍ່? ເອີ ບໍ່ຄັກເນາະ. ຜູ້ເປັນລູກຜູ້ຍິງນີ້ ຖ້າວ່າມີລູກຜູ້ຍິງນີ້ ເພິ່ນກໍຕ້ອງໄດ້ສອນເດ້ ສອນຕຳເຂົ້າ. ຖ້າວ່າໄປຢູ່ເຮືອນຜົວກໍຕ້ອງໄດ້ຕຳນະ. ຖ້າວ່າເຮືອນຜົວບໍ່ມີໄຟຟ້າ ບໍ່ມີເຄື່ອງສີເຂົ້າ ກໍຕ້ອງຜູ້ເປັນຜູ້ຍິງ ຜູ້ເປັນເມຍແຫຼະ ຕ້ອງໄດ້ຕຳ ພີ່ນ້ອງເອີຍເນາະ. ເອີ ນີ້ຄືວິຖີຊີວິດທາງບ້ານເພິ່ນ. ອາຈໍນີ້ເຫົ່າຕະຫຼອດເລີຍ. ເພິ່ນຕຳເຂົ້າແລ້ວແລ້ວ. ນີ້ຄືເຮືອນເພິ່ນ ເຮືອນຄົວເນາະນີ້ເນາະ ວາງແຕ່ງຢູ່ຄົວກິນເພິ່ນ. ເອີ ເຮືອນແບບດັ້ງເດີມໄດ໋. ທາງນີ້ກໍລ້ຽງງົວໄປພ້ອມພີ່ນ້ອງ ແຕ່ວ່າເພິ່ນຍັງບໍ່ທັນໄດ້ປ່ອຍນະ. ນີ້ ອັນນີ້ຄືທະນາຄານຄອບຄົວນະ ຫ້ອງທະນາຄານຄອບຄົວພີ່ນ້ອງ. ມີງານ ມີບຸນຕ່າງໆ ຊາວບ້ານເຂົາເຈົ້າກໍໃຊ້ງົວນີ້ແຫຼະເນາະ ຫຼືວ່າຄອບຄົວບໍ່ມີເງິນມີຄຳກໍໃຊ້ໂຕນີ້ແຫຼະຂາຍອອກໄປ. ລາຄາດຽວນີ້ກໍຊິປະມານ 10,000 ພີ່ນ້ອງ 6 ຫາ 7 ລ້ານ. ບາງໝ່ອງກໍຂາຍເກືອບ 10 ກວ່າລ້ານນະ 20,000 ກວ່າພີ່ນ້ອງເອີຍເນາະ ປະມານນີ້. ລາຄາງົວຢູ່ທາງເຂດນີ້ ສ່ວນຫຼາຍເຂົາຈະໃຊ້ເປັນເງິນຫວຽດນາມເດ້ ສ່ວນຫຼາຍພີ່ນ້ອງ ຈະເປັນເງິນຫວຽດນາມ ເງິນດົງພີ່ນ້ອງ ເງິນກີບນະ. ສ່ວນເງິນໄທນີ້ເຂົາຈະບໍ່ຮູ້ພີ່ນ້ອງເອີຍ ທາງເຂດນີ້ເຂົາຈະບໍ່ຮູ້ເລີຍນະ. ເຮືອລຳນີ້ນີ້ເປັນເຮືອທີ່ວ່າເພິ່ນເຮັດມາຈາກຊາກສົງຄາມແຕ່ສະໄໝກ່ອນພີ່ນ້ອງ ຫຼືວ່າຈາກຊາກເຄື່ອງບິນເນາະ. ແຕ່ສະໄໝສົງຄາມໂຮຈິມິນຢູ່ທາງເຂດນີ້ນີ້ ຈະມີຊາກອາວຸດສົງຄາມນີ້ຫຼາຍພີ່ນ້ອງເນາະ ຫຼາຍ. ສ່ວນຫຼາຍກໍເຮົາຈະເຫັນກະປາງລະເບີດ ຫຼືວ່າທໍ່ສົ່ງນ້ຳມັນເນາະ ແລ້ວກໍກະຟຸຍພີ່ນ້ອງ ກະຟຸຍນ້ຳມັນແຕ່ສະໄໝສົງຄາມຫັ້ນເນາະ. ເຮືອນີ້ແມ່ນເຮືອອາລູມິນຍວມໄດ໋ພີ່ນ້ອງເອີຍເນາະ ເຮືອຍວມ ເຮືອເຫຼັກເນາະ ທີ່ຊາວບ້ານເຂົາເຈົ້າເກັບເອົາອັນຊາກເຄື່ອງບິນ ຊາກເຮືອບິນຕ່າງໆນະ ມາເຮັດເປັນອັນເຮືອເນາະ. ນີ້ ສ່ວນຫຼາຍຈະຫາເບິ່ງໄດ້ຍາກໄດ໋ ມີບາງບ້ານເທົ່ານັ້ນ ທີ່ວ່າບ່າວໂນດເຫັນນີ້ ກໍຄືເຂດເມືອງເຊໂປນນີ້ ກໍຍັງມີຢູ່ປະມານສີ່ຫາຫ້າລຳພີ່ນ້ອງເນາະ ຫຼືວ່າເຂດເມືອງວິລະບູລີພີ່ນ້ອງເນາະ ຫຼືວ່າເຂດແຖວເມືອງບົວລະພານະ. ເຂດນີ້ຈະເປັນເຂດທີ່ວ່າຕິດກັບຊາຍແດນລາວຫວຽດນາມ ກໍເລີຍວ່າເຮັດໃຫ້ຈະມີອາວຸດສົງຄາມແບບຊີ້ນີ້ຫຼາຍພີ່ນ້ອງ ຫຼາຍ. ອັນນີ້ຄືອາວຸດສົງຄາມ ເສດຊາກສົງຄາມ ແຕ່ສະໄໝສົງຄາມໂຮຈິມິນພຸ້ນແຫຼະພີ່ນ້ອງ ເອົາມາເຮັດເຮືອເນາະ. ເພາະວ່າເຂດນີ້ຕິດແມ່ນ້ຳເຊບັ້ງຫຽງ ຖ້າວ່າບໍ່ມີເຮືອນີ້ ແປວ່າ ໂອ້ ທາງນີ້ ຖ້າແມ່ນນ້ຳຖ້ວມນີ້ ຢູ່ບໍ່ໄດ້ເລີຍແຫຼະພີ່ນ້ອງເອີຍເນາະ. ໂອ້ ເຮືອນອັນນີ້ເປັນເຮືອນລຸ້ນເກົ່າອີ່ຫຼີພີ່ນ້ອງເນາະ. ສັງເກດເຮືອນເພິ່ນ ເຮືອນເພິ່ນນີ້ ແຕ່ກ່ອນເພິ່ນຈະບໍ່ໄດ້ໃຊ້ອັນຕະປູໃດ໋ພີ່ນ້ອງເນາະ ຈະໃຊ້ສະຫຼັກເອົາ ຄືເອົາໄມ້ກັບໄມ້ນີ້ຄ້ຳກັນເອງພີ່ນ້ອງເອີຍເນາະ. ອັນນີ້ກໍຄືການເຮັດສະຫຼັກ ສະຫຼັກເສົາເພິ່ນກັບສະຫຼັກຄືພີ່ນ້ອງ ຈະເຈາະໄມ້ທາງກາງເນາະ ແລ້ວກໍເອົາໄມ້ຍັດເຂົ້າໄປ. ເອີ ເມື່ອກ່ອນນີ້ຈະບໍ່ມີເຫຼັກຕະປູພີ່ນ້ອງ ເປັນເຮືອນລຸ້ນເກົ່ານະ ອາຍຸເຮືອນນີ້ປະມານ 40 ປີແລ້ວບໍ່ພີ່ນ້ອງເນາະ ເກືອບ 40 ປີແລ້ວນີ້. ເຮືອນລຸ້ນເກົ່າອີ່ຫຼີພີ່ນ້ອງເອີຍເນາະ. ສວດຊົງລັກສະນະເຮືອນຊານມັນກໍແຕກຕ່າງກັບເຮືອນບ້ານເຮົານະ ຢາກຄ້າຍໆກັບອັນເຮືອນຊົນເຜົ່າປາໂກະກາໂດເດີພີ່ນ້ອງ. ປ່ອງອຽມດອກຄືພີ່ນ້ອງ ປ່ອງອຽມນີ້ຢາກຄືກັນ. ປ່ອງອຽມນີ້ເຂົາຈະເຮັດມາຕ່ຳໆນະ ເຂົາຈະເຮັດມາຕ່ຳໆ ແລ້ວກໍເຮັດມີເກີຍຕັນໄວ້ເພື່ອບໍ່ໃຫ້ເດັກນ້ອຍຕົກເນາະ ວ່າຕັນໄວ້ບໍ່ໃຫ້ຜູ້ເຖົ້າຕົກພີ່ນ້ອງ. ເສົາເຮືອນເພິ່ນນີ້ເຮັດມາຈາກທໍ່ສົ່ງນ້ຳມັນພີ່ນ້ອງ. ໂຕນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນີ້ ຫຼາຍເດ້ ຫຼາຍເສົາເຕີບພີ່ນ້ອງ. ໜຶ່ງ ສອງ ສາມ ໂອ້ ຍັງມີເສດຊາກສົງຄາມຫຼາຍຂະໜາດເລີຍ. ອັນນີ້ກໍແມ່ນ ອັນນີ້ຈະເປັນທໍ່ສົ່ງນ້ຳມັນເລີຍ. ເສົາສົ່ງນ້ຳມັນ. ອັນນີ້ກໍຄື ອັນນີ້ຈະເປັນທໍ່ມາຈາກເຄື່ອງບິນ ຫຼືວ່າຈາກເຮືອບິນພີ່ນ້ອງເນາະ. ອັນນີ້ຈະເປັນທໍ່ເນາະ. ອັນນີ້ຄືເຮືອທີ່ເຮັດຈາກອັນຊາກເຄື່ອງບິນພີ່ນ້ອງເອີຍເນາະ. ຈະເປັນລຳແບບຊີ້ແຫຼະ ສ່ວນຫຼາຍຊາວບ້ານກໍຈະເອົາມາເຮັດເປັນເຮືອເລີຍ ເອົາໄວ້ໃຊ້ໃນຊ່ວງໜ້າຝົນ ເພາະວ່າຊ່ວງໜ້າຝົນຢູ່ທາງເຂດນີ້ນ້ຳມັນຈະຖ້ວມ. ຖ້າວ່າບໍ່ມີເຮືອນີ້ໄປໃສບໍ່ໄດ້ພີ່ນ້ອງເອີຍ ຫຼືວ່າການໄປຫາຢູ່ຫາກິນຊ່ວງໜ້າຝົນກໍໃຊ້ເຮືອໂຕນີ້ແຫຼະພີ່ນ້ອງເອີຍເນາະ. ເພິ່ນກຳລັງເຮັດຫ້ອງນ້ຳ ທາງເຂດນີ້ກຳລັງມີຫ້ອງນ້ຳ. ນ້ຳລິນເຈົ້າແຮງອີ່ຫຼີເນາະ ນ້ຳລິນເພິ່ນພີ່ນ້ອງເອີຍ ບາກແຮງໆເລີຍເນາະ. ໂອ້ ເປັນນ້ຳທີ່ວ່າເພິ່ນຕໍ່ມາແຕ່ພູແຕ່ຜາພີ່ນ້ອງເນາະ ຕໍ່ມາແຕ່ພູແຕ່ຜາ ເພິ່ນກະຕໍ່ມາໃຊ້ນີ້ແຫຼະ ເພາະວ່າທາງເຂດນີ້ເຂົາເຮັດນານຳເດ້ ຕໍ່ມາໃສ່ນາພ້ອມ ແລ້ວກະຕໍ່ມາໃຊ້ພ້ອມພີ່ນ້ອງ ເປັນທໍ່ບັກໃຫຍ່ໆເລີຍນະ ພີ່ນ້ອງເອີຍເນາະ. ຍ່າງເລາະໆເບິ່ງໝູ່ບ້ານນ້ອຍໆຢູ່ໃນເຂດຈຽງຕູບ ເປັນໝູ່ບ້ານທີ່ວ່າມີມົນສະເໜ່ນະ ແຕ່ວ່າໝໍໂນດກໍບໍ່ຮູ້ວ່າຊື່ບ້ານນີ້ຊື່ບ້ານຫຍັງເດີພີ່ນ້ອງ. ສ່ວນຫຼາຍເພິ່ນຈະຮ້ອງວ່າເປັນເຂດຈຽງຕູບເທົ່ານັ້ນເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຢູ່ເລາະລຽບຕາມອັນເຊບັງຫຽງ ຫຼືວ່າແມ່ນ້ຳເຊບັງຫຽງນັ້ນເອງເນາະ. ໄປ ຍ່າງເລາະໆເບິ່ງບັນຍາກາດໝູ່ບ້ານ. ຊ່ວງນີ້ກໍກິດຈະກຳກໍຍັງບໍ່ມີຫຍັງຫຼາຍນະ ຊາວບ້ານເຂົາເຈົ້າກໍບໍ່ຄ່ອຍຢູ່ເຮືອນຢູ່ຊານແຫຼະ ໃຜກໍໄປໄຮ່ໄປສວນໝົດແລ້ວພີ່ນ້ອງເນາະ. ເຂດຊົນນະບົດນີ້ສ່ວນຫຼາຍເຂົາຈະປູກຕົ້ນໝາກກະບອງເພັດແບບຊີ້ພີ່ນ້ອງເນາະ ປູກຕົ້ນກະບອງເພັດ ເອົາມາເຮັດເປັນຮົ້ວນະ. ແຕ່ກ່ອນນີ້ເຂົາເຈົ້າບໍ່ມີຮົ້ວເດ້ ບໍ່ມີຮົ້ວເຫຼັກແບບຊີ້ ເຂົາກໍປູກຕົ້ນກະບອງເພັດນີ້ແຫຼະ. ອັນນີ້ຄືສວນໝາກນັດເພິ່ນ ໂອ້ ມັນກຳລັງອອກໝາກພີ່ນ້ອງເນາະ ສວນໝາກນັດນີ້. ອັນນີ້ຄືສວນໝາກນັດນະ ກຳລັງອອກໝາກ. ນີ້ເຮືອນຊານ ປາດໂທ້ ບັນຍາກາດເຮືອນ ບັນຍາກາດຊານມັນຄັກອີ່ຫຼີພີ່ນ້ອງເນາະ. ເປັນເຮືອນທີ່ວ່າໝັ້ນຄົງແລ້ວພີ່ນ້ອງ. ທາງນີ້ຈະເປັນເຮືອນໄມ້ນະ ເປັນເຮືອນໄມ້ ເສົາໄມ້ມັນຍັງຮຽບຮ້ອຍໝົດເລີຍນະ. ນີ້ ຫຼັງນີ້ກໍອີກຫຼັງໜຶ່ງພີ່ນ້ອງເອີຍເນາະ. ອັນນີ້ຈະເປັນເຮືອນຫຼັງໃຫຍ່ນະ ອັນນີ້ຈະເປັນເຮືອນຄົວເດີພີ່ນ້ອງເນາະ. ໂອ້ ອີ່ແມ່ຈະໄປໃສ? ສະບາຍດີ. ໄປສວນ ໄປສວນ. ພາຍອະດືໄປນຳ ເອົານ້ຳເອົາເຂົ້າໄປກິນພ້ອມເນາະ. ໂອ້ ແມ່ເພິ່ນຊິໄປສວນ ປີນອອກນີ້ເລີຍ. ເຮັດນາແຫຼະເນາະທາງນີ້. ນີ້ໄປແລ້ວພຸ້ນພີ່ນ້ອງ ເພິ່ນຈະໄປສວນເພິ່ນເນາະ ໄປສວນ ສວນມັນສຳປະຫຼັງ ສວນມັນຕົ້ນ ເຊບັງຫຽງເນາະ. ໂດຍ ຕິດກັບເຊບັງຫຽງພີ່ນ້ອງເອີຍເນາະ. ວິວທາງຫຼັງໝູ່ບ້ານກໍຊິປະມານນີ້ແຫຼະເນາະ. ຖ້າວ່າເຮົາມາໃນຊ່ວງນີ້ ກະທາງເຂດນີ້ເຂົາຈະພາກັນເຮັດນານະ. ທາງບ້ານເຮົາຈະຮ້ອງວ່ານາປັງ ນາປັງນາແຊງພີ່ນ້ອງ ແຕ່ວ່າທາງບ້ານເພິ່ນວ່າຈະຮ້ອງນາປີ ເພາະວ່າທາງເຂດນີ້ຈະເຮັດນາພ້ອມກັບຫວຽດນາມນັ້ນເອງເນາະ. ລຸ່ມໆລົງໄປນະກໍຊິເປັນສາຍນ້ຳເຊບັງຫຽງພີ່ນ້ອງເອີຍເນາະ ທີ່ວ່າຕິດກັບໄຮ່ນາເຂົາ. ຖ້າວ່າຖືກຊ່ວງລະດູຝົນ ໄຮ່ນາເຂົານີ້ຈະຖືກນ້ຳຖ້ວມ ຊ່ວງນັ້ນເຂົາຈະບໍ່ໄດ້ເຮັດນາເລີຍນະ ຊ່ວງນັ້ນເຂົາຈະບໍ່ເຮັດນາເລີຍ. ຢູ່ເຂດນີ້ເຖິງວ່າຈະຢູ່ຫ່າງໄກຈາກຕົວເມືອງ ແຕ່ວ່າຊາວບ້ານເຂົາເຈົ້າກໍພໍມີພໍຢູ່ພໍກິນພີ່ນ້ອງເນາະ ເພາະວ່າເຂົາເຈົ້າຈະບໍ່ຖິ້ມການເຮັດກະເສດຕ່າງໆເນາະ. ຫຼັງຈາກທີ່ວ່າໄປໄຮ່ໄປສວນມາແລ້ວ ແລະ ຊາວບ້ານໃນເຮືອນໃນຊານເຂົານີ້ ເຂົາກໍຍັງມີການລ້ຽງແບ້ພີ່ນ້ອງ ລ້ຽງແບ້ລ້ຽງແພະແບບຊີ້ເນາະ ເປັນທະນາຄານຄອບຄົວ ເອົາໄວ້ຂາຍ ເອົາໄວ້ເຮັດຮີດຄອງຕ່າງໆ. ເພາະວ່າຢູ່ທາງເຂດນີ້ນີ້ ເຖິງວ່າຮີດຄອງເຂົາເຈົ້າຈະບໍ່ຄືກັບຮີດຄອງເຮົາ ແຕ່ວ່າສ່ວນກໍຕ້ອງໄດ້ຂ້າສັດພີ່ນ້ອງເນາະ ກໍຄືເປັນແບ້ ເປັນງົວ ເປັນໝູພີ່ນ້ອງເອີຍເນາະ. ສະນັ້ນຊາວບ້ານເຂົາຈະລ້ຽງໄວ້ໃນກ້ອງຕາລ່າງເຮືອນແບບຊີ້ແຫຼະ ລ້ຽງແບບຊີ້ພີ່ນ້ອງເອີຍເນາະ ປ່ອຍໄປຕາມທຳມະຊາດ. ແຕ່ວ່າຊ່ວງນີ້ກໍຊ່ວງນາ ກໍຄືເຂົາກໍຕ້ອງເຮັດຮົ້ວໝັ່ນໆ ເຮັດຮົ້ວດີກວ່າເກົ່າ. ຖ້າວ່າເປັນຊ່ວງທີ່ວ່າເຂົາເກັບກ່ຽວຫຍັງຮຽບຮ້ອຍແລ້ວ ເຂົາກໍປ່ອຍໄປຕາມໄຮ່ນາແບບຊີ້ ງົວຄວາຍເຂົາເຈົ້າເນາະ. ບາງຄົນເຂົາກໍຜູກໄວ້ນະ ງົວເຂົາເຈົ້ານີ້ເຂົາກໍຜູກໄວ້ເນາະ. ເວລາທີ່ວ່າຊ່ວງເຂົາເຮັດນາ ຊ່ວງນີ້ເຂົາຈະບໍ່ປ່ອຍທົ່ວທີບທົ່ວແດນເດ້ ງົວເຂົາເຈົ້ານີ້ ເຂົາກໍຊິຜູກໄວ້ແບບນີ້ພີ່ນ້ອງເອີຍເນາະ. ການກະເສດ ການເຮັດກະສິກຳຕ່າງໆ ເຂົາບໍ່ປະບໍ່ຖິ້ມ ທາງເຂດນີ້ເນາະ ບໍ່ປະບໍ່ຖິ້ມ. ບັນຍາກາດທົ່ງໄຮ່ທົ່ງນາເຂົານີ້ຄັກຂະໜາດພີ່ນ້ອງເນາະ. ບັນຍາກາດດີ ຍອມຮັບວ່າບັນຍາກາດໝູ່ບ້ານເຂົາເຈົ້ານີ້ຄັກ. ມາໃນຊ່ວງນີ້ເຮົາກໍຈະເຫັນນາເຂົາເຈົ້າຂຽວແບບຊີ້ແຫຼະ. ຖ້າວ່າເຮົາ ຊ່ວງທີ່ວ່າມາປະມານເດືອນ 6 ເດືອນ 5 ເດືອນ 6 ນີ້ ເຂົາກະຊິເລີ່ມເກັບກ່ຽວເຂົ້າແລ້ວພີ່ນ້ອງເນາະ. ຊ່ວງນັ້ນເຂົ້າຈະສຸກແລ້ວ. ໂອ້ ວິວ 360 ອົງສານີ້ ໝູ່ບ້ານນີ້ຈະຢູ່ໃນຫຸບເຂົາເລີຍ ຫຼືວ່າເຂດຈຽງຕູບນີ້ຈະຢູ່ໃນຫຸບເຂົາ. ນ້ຳລິນແບບຊີ້ນີ້ຈະໄຫຼຕະຫຼອດປີພີ່ນ້ອງເອີຍເນາະ ເພາະວ່າຢູ່ທາງເຂດນີ້ເຂົາບໍ່ອຶດນ້ຳ. ນ້ຳແບບນີ້ເຂົາຈະຕໍ່ມາແຕ່ຫົວພູເດີພີ່ນ້ອງ ເຂົາຕໍ່ມາແຕ່ຫົວພູ ຕໍ່ມາແຕ່ຫົວພູ ສະອາດ ເຂົາໄວ້ໃຊ້ອາບ ໃຊ້ດື່ມ ໃຊ້ກິນ ກໍໃຊ້ນ້ຳໂຕນີ້ພີ່ນ້ອງ. ບາງຄອບຄົວເຂົາກໍຕົ້ມ ບາງຄອບຄົວກໍບໍ່ຕົ້ມພີ່ນ້ອງ ບາງຄອບຄົວກໍກິນດິບເລີຍເດ້. ບາງຄອບຄົວກໍອາບນ້ຳແລ້ວກໍກິນນ້ຳໃນນີ້ໄປນຳ.